ພໍ່ແມ່ຄູບາອາຈານ ແລ້ວກໍອອກຕົນຍາດໂຍມ ທີ່ວ່າຈະຮ່ວມເດີນທາງໄປບໍລິຈາກວັດຖຸປັດໄຈຕ່າງໆ ນຳລູກພະຫຼານເນນຂອງເຮົາຢູ່ທີ່ປະເທດອິນເດຍ ກໍຄືວັດລາວພຸດທະຄະຍາ ແຕ່ວ່າມາສ້າງບຸນຕໍ່ ມາກໍ່ບຸນເຕີມໃຫ້ພຸດທະສາສະໜາຂອງເຮົາວ່າມີຄວາມຈະເລີນແຂງແຮງໄປໃນໂຕນີ້. ໃນມື້ນີ້ລູກພະຫຼານເນນຂອງເຮົາກໍເດີນທາງມາຈາກຫຼາຍວັດຫຼາຍວາ ກໍຄືວັດຈອມເພັດຂອງເຮົາກໍໄດ້ເດີນທາງມາອະນຸໂປດຂ່າວ ເພື່ອໃຫ້ອອກຕົນຍາດໂຍມໄດ້ຮັບຮູ້ຮັບຊາບເຖິງຂ່າວກອງບຸນກອງມະຫາກຸສົນໃນຄັ້ງນີ້ ກໍຄືກອງບຸນກອງມະຫາກຸສົນໃນຄັ້ງນີ້ ວັດຖຸປັດໄຈຕ່າງໆ ທີ່ວ່າອອກຕົນຍາດໂຍມ ທີ່ວ່າໄດ້ເອົາມາອຸປະໂມທະນາ ມາສ້າງນ້ຳກະທຳບຸນ ວັດຖຸປັດໄຈຈຳນວນນີ້ກໍຖືວ່າຈະໄປເປັນກະເບື້ອງ ໄປເປັນສັງກະສີ ຫຼືວ່າໄປເປັນຊີມັງ ໄປເປັນໂລແພັດຢູ່ທີ່ວັດລາວພຸດທະຄະຍາ ກໍຄືປະເທດອິນເດຍ ໂດຍການເປັນເຈົ້າພາບກໍຄືຍາແມ່ສຸພາບ ແສງດາລາຂອງເຮົາ ແລ້ວກໍຍາພໍ່ບຸນກອງ ແລ້ວກໍທາງຝ່າຍສົງກໍຄືພໍ່ທ່ານໃຫຍ່ສຸລະເຜີຍ ສາສອນ ກິດຕິສາໂລ ເຈົ້າອີການວັດຈອມເພັດຂອງເຮົາ ໄດ້ນຳພາເອົາລູກຫຼານອອກຕົນຍາດໂຍມ ທີ່ວ່າໄປສ້າງກອງບຸນກອງກຸສົນໄວ້ທີ່ປະເທດອິນເດຍພຸດທະ ກໍຄືວັດລາວພຸດທະຄະຍາ. ເພາະສະນັ້ນ ຫາກວ່າອອກຕົນຍາດໂຍມ ຫຼືວ່າໄດ້ຍິນສຽງລູກພະຫຼານເນນອະນຸໂປດຂ່າວໄປແລ້ວ ກໍຢ່ານິ່ງດູດາຍ. ຫາກວ່າອອກຕົນຍາດໂຍມ ທີ່ວ່າບາງທ່ານບາງຄົນກໍຊິບໍ່ໄດ້ມີໂອກາດທີ່ອອກຕົນຍາດໂຍມ ທີ່ວ່າຢູ່ໃກ້ຢູ່ໄກນີ້ໄດ້ຍິນ ກໍຖືວ່າລູກພະຫຼານເນນຂອງເຮົາກໍນັ່ງຕ້ອນຮັບລໍຖ້າສາຍທາງສັດທາຂອງອອກຕົນຍາດໂຍມທຸກໆຄົນທີ່ວ່າມາ ອອກຕົນຍາດໂຍມເນາະ ທີ່ວ່າມາອະນຸໂປດຂ່າວ ມາບໍລິຈາກວັດຖຸປັດໄຈນຳລູກພະຫຼານເນນຂອງເຮົາ. ລູກພະຫຼານເນນຂອງເຮົາກໍຖືວ່າຍິນດີໃນການກໍ່ສ້າງນ້ຳກະທຳບຸນຕ່າງໆ ເພື່ອວ່າເຮັດໃຫ້ວັດວາພຸດທະສາສະໜາຂອງເຮົາມີຄວາມຈະເລີນຮຸ່ງເຮືອງໄປຫຼາຍກວ່ານີ້. ເອົາ ສະນັ້ນເວລານາທີຂອງເຮົາກໍຖືວ່າໄດ້ເຍື້ອໄດ້ເຍື້ອມາແລ້ວ ກໍຖືວ່າເວລານາທີຂອງເຮົາກໍຖືວ່າຜ່ານມາດົນແລ້ວ. ກໍສະນັ້ນອອກຕົນຍາດໂຍມທີ່ວ່າໄດ້ຍິນສຽງລູກພະຫຼານເນນອະນຸໂປດຂ່າວຢູ່ໃນດຽວນີ້ ກໍຖືວ່າຢ່ານິ່ງດູດາຍ ໄດ້ຍິນສຽງອະນຸໂປດຂ່າວ.